ສະບາຍດີເບິດທຸກຄົນເນາະ, ມື້ນີ້ບ່າວເຄນຊິພາທຸກຄົນມາເບິ່ງ ກົ້ນມັນຕົ້ນເນາະ, ມາກົ້ນມັນຕົ້ນຊ່ອຍເອື້ອຍເນາະ. ດຽວເຮົາຕິດຕາມຊົມໄປນຳກັນເນາະ. ນີ້ເນາະ ສວນມັນຕົ້ນ ສວນບໍ່ໃຫຍ່ ສວນນ້ອຍໆ. ປຶບ ພີ່ຊ່າງຂຸດ ເອົາ. ອັນນີ້ເດ້ອະ ເຂດນີ້ເຫາະ ເຫາະ ເຂດນີ້ແຫຼະຂອງໂຕນະ ເຂດນີ້ມາພີ້ ຂຸດເອົາໄປນະກົ້ນນະ ຄືວ່າກະເທເຂົາກົ້ນເຂົາມີເຮັດອັນສັກຈຸບງັດງັດ ບໍ່. ໃຈ ມາພີ້ ມາອັນນະເກັບມັນຕົ້ນພີ້. ໃຈ ເອີຍ ນີ້ເນາະ ດຽວຊິມາກົ້ນ ບໍ່ຮູ້ວ່າຊິໄດ້ຫຼາຍປານໃດຈ້ະ. ພຸ້ນນະ ຍັງບໍ່ແລ້ວດອກ. ຢືມນຳເພີຍ. ເນາະ. ມາພີ້ ຢາກເຂົ້າກ້ອງອາຈາຍ ນີ້ ນີ້ເນາະ ດຽວເຮົາຊິມາຂຸດ ມາກົ້ນມັນຕົ້ນຊ່ວຍແດ່ ມາກົ້ນມັນຕົ້ນຊ່ວຍແດ່. ເອີ ຊິຊື້ຂະໜົມສູ່ກິນ ຊື້ຂະໜົມສູ່ກິນ. ເອີ ນີ້ ນີ້ ດຽວເຮົາໄປກົ້ນມັນຕົ້ນກັນເນາະ ດຽວເຮົາໄປກົ້ນມັນຕົ້ນກັນເນາະ. ເອີ ບາຍບາຍເດີ ບາຍບາຍ. ເອີ ນີ້ເນາະ ຕົ້ນມັນໂຕ. ກໍໄດ້ຂຸດອີກເນາະ ເພາະວ່າດຶງຂຶ້ນມານີ້ ມັນຫັກ. ມັນມີເຫຼັກຢູ່ ໂອ້ ດຶງບໍ່ຂຶ້ນ ຂຸດ. ບໍ່ມີເຫຼັກດຶງເນາະ ເອື້ອຍກຳລັງໄປຢືມ ໄປຢືມນຳເຂົາເຫຼັກກົ້ນກັນ ມີແຕ່ເຈົ້າຂອງ. ໂອ້ ດຶງບໍ່ຂຶ້ນ. ເນາະ ຫາກະແລ້ວໜ້ອຍດຽວ ມື້ແລງບາງທີກໍບໍ່ແລ້ວເນາະ. ແດດເນາະ ເລີຍເຊົາກ່ອນ ພັກກິນເຂົ້າໜ້ອຍກ່ອນ ດຽວຕອນແລງກໍມາເລີ່ມໃໝ່. ສວນມັນຕົ້ນຂ້າງເຮືອນເນາະ. ຕອນນີ້ກໍແດດເນາະ 11 ໂມງປາຍແລ້ວ ບໍ່ໄຫວ ເມື່ອຍເນາະ ນັ່ງຊະເມື່ອຍຊະກ່ອນ. ຍັງບໍ່ແລ້ວເນາະ. ບາງທີມື້ອື່ນເນາະ ມື້ນີ້ອາດຈະບໍ່ແລ້ວ ມື້ອື່ນອາດຈະແລ້ວເນາະ ເພາະວ່າມື້ນີ້ມັນແດດແລ້ວ. ມາກົ້ນມັນຕົ້ນກະແລ້ວສຳເລັດເນາະ ສະເພາະກົ້ນເນາະ ແລ້ວແຕ່ກົ້ນ ແຕ່ວ່າຍັງໄດ້ອັນນັ້ນອີກເນາະ ຍັງໄດ້ສ້ອມມາແຕ່ປົງມັນອີກນີ້ນະ. ວຽກການມາຂຸດມັນຕົ້ນຫາເນາະ ກັນແລ້ວ ຖືວ່າມື້ໜຶ່ງກັບເຊົ້າໜຶ່ງເນາະ ແລ້ວເປັນທີ່ຮຽບຮ້ອຍ ແຕ່ວ່າຍັງໄດ້ສ້ອມເນາະ. ປະມານນີ້ເນາະ ມັນຕົ້ນກໍ ຂອງບໍ່ໃຫຍ່ ໜຶ່ງ ສອງ ສາມ ສີ່ ທາງກາງສອງກອງເນາະ ພໍດີຫົກກອງ ປະມານນີ້ເນາະ. ດຽວເຮົາໄປສ້ອມມັນຕົ້ນກ່ອນ. ຄລິບນີ້ກໍຂໍຈົບໄວ້ສ່ຳນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ເຂົ້າມາເບິ່ງເນາະ. ຂໍຂອບໃຈ.